ຂ້າພະເຈົ້າ ສົມພົງ ແກ້ວມະນີສຸດ ເລຂາພັກບ້ານໃນບ້ານຫົງ ຮູ້ສຶກເປັນກຽດຢ່າງສູງທີ່ໄດ້ມີສ່ວນຮ່ວມອັນສຳຄັນໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຂວງນະຄອນເນາະ ຊຸດທີ 5 ເຊິ່ງໄດ້ຮັບການມອບໝາຍຈາກຄະນະກຳມະການເລືອກຕັ້ງທາງເມືອງຈັນທະບູລີ ມອບໃຫ້ຂ້າພະເຈົ້າກໍເປັນຜູ້ໜຶ່ງທີ່ຢູ່ໃນຄະນະຊີ້ນຳຢູ່ຄະນະບ້ານຫ້ວຍຫົງ ເຊິ່ງມາເຖິງປັດຈຸບັນເນາະ ທາງໜ່ວຍເລືອກຕັ້ງເຂດບ້ານຫ້ວຍຫົງພວກເຮົາຖືວ່າໄດ້ຮັບມອບໝາຍທັງໝົດລະມີສີ່ໜ່ວຍເລືອກຕັ້ງເນາະ ໃນສີ່ໜ່ວຍເລືອກຕັ້ງນີ້ລະມີຢູ່ວັດໃຫຍ່ ແລະ ວັດຈະເລີນໄຊ ແລະ ສອງໜ່ວຍຢູ່ໂຮງຮຽນປະຖົມຂອງບ້ານ ແລະ ມາເຖິງປັດຈຸບັນນີ້ການກະກຽມພື້ນຖານຂອງພວກເຮົາຖືວ່າໄດ້ກະກຽມໃນການປະດັບປະດາໂຄສະນາ ວຽກງານໂຄສະນາໃຫ້ແກ່ບັດເລືອກຕັ້ງນີ້ຖືວ່າດຳເນີນໄປສຳເລັດໃນຂັ້ນພື້ນຖານ ແລະ ສະເພາະຢູ່ບ້ານພວກເຮົາ ແລະ ສຳລັບມີປະຊາຊົນຜູ້ມີສິດປ່ອນບັດເລືອກຕັ້ງທັງໝົດປັດຈຸບັນຈະມີຢູ່ 3861 ຄົນເນາະ ໃນຫັ້ນລະເປັນຍິງ 2050 ຄົນ ແລະ ກະມີຄົນທີ່ຕ່າງແຂວງ ເອີ້ນວ່າຄົນພັກເຊົາເນາະ ມາມີຢູ່ 520 ຄົນເນາະ ຢູ່ບ້ານພວກເຮົາ ແລະ ຖືວ່າອັນນີ້ພວກເຮົາໄດ້ມີການກະກຽມໃນຂັ້ນພື້ນຖານ ແລະ ສຳເລັດ ແລະ ພິເສດເນາະ ມາເຖິງປັດຈຸບັນນີ້ ກະກຽມໃຫ້ແກ່ບັດເລືອກຕັ້ງນັ້ນເນາະ ເພື່ອພວກເຮົາກໍໄດ້ສຸມໃສ່ເຮັດວຽກງານກວດກາປ້ອງກັນ ໃຫ້ມີຄວາມພ້ອມເນາະ ພ້ອມທັງລົງໂຄສະນາເພື່ອພໍ່ແມ່ປະຊາຊົນໃຫ້ມີການເຂົ້າຮ່ວມໃນການປ່ອນບັດເລືອກຕັ້ງຄັ້ງນີ້ ໄດ້ຮັບປະກັນ 400 ສ່ວນຮ້ອຍ ຕາມທິດຊີ້ນຳຂອງເພິ່ນນັ້ນລະເນາະ ຕາມທິດຊີ້ນຳຂອງເພິ່ນ. ອັນນີ້ຖືວ່າລະປະຕິບັດຢ່າງເຂັ້ມງວດເນາະ ໃນຕໍ່ກັບລະບຽບການ ຫຼືວ່າຫຼັກການຂອງການເລືອກຕັ້ງ ໃນນັ້ນມັນເນັ້ນໃຫ້ແກ່ອະນຸກຳມະການທີ່ຮັບຜິດຊອບໜ່ວຍເລືອກຕັ້ງທັງສີ່ໜ່ວຍຫັ້ນ ຖືວ່າຕ້ອງກຳແໜ້ນໜ້າທີ່ຂອງຕົນເນາະ ແລະ ອະນຸກຳມະການນີ້ບ້ານພວກເຮົາໄດ້ແຕ່ງຕັ້ງເຂົ້າໃນບັດເລືອກຕັ້ງຄັ້ງນີ້ ຖືວ່າໃນສີ່ໜ່ວຍທັງໝົດໜ່ວຍໜຶ່ງ 15 ສະຫາຍ ແລະ ມີຄະນະຊີ້ນຳ ມີອະນຸກຳມະການ ກອງເລຂາ ແລະ ຄະນະປ້ອງກັນ ແລະ ມີທັງໝົດ 60 ສະຫາຍເນາະ 60 ສະຫາຍ ທີ່ວ່າເຮັດວຽກງານຮັບປະກັນໃຫ້ແກ່ບັດເລືອກຕັ້ງໃນຄັ້ງນີ້. ຈັ່ງຊັ້ນຖືວ່າມາເຖິງປັດຈຸບັນນີ້ເນາະ ພວກເຮົາໄດ້ພ້ອມແລ້ວ ຖືວ່າກ່ຽວກັບການເລືອກຕັ້ງຢູ່ຂັ້ນບ້ານພວກເຮົາທີ່ໄດ້ຮັບມອບໝາຍສີ່ໜ່ວຍນັ້ນ ຖືວ່າຮັບປະກັນ 100 ສ່ວນຮ້ອຍເນາະ. ຂ້າພະເຈົ້າແມ່ນສະຫາຍ ວັນນະກອນເນາະ ເປັນຮອງນາຍບ້ານບ້ານຫ້ວຍຫົງ ຊີ້ນຳວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ໃນການເລືອກຕັ້ງຊຸດນີ້ເນາະ ຂ້າພະເຈົ້າເອງກະຄືມີຄວາມພາກພູມໃຈເນາະ ທີ່ວ່າໄດ້ເຮັດວຽກກ່ຽວກັບວຽກງານປ້ອງກັນໂຕນີ້ເນາະ ເພາະວ່າທາງເຮົາ ທາງບ້ານພວກເຮົາເນາະ ກະໄດ້ຈັດຕັ້ງປະຕິບັດ ກະຄືມີຢູ່ສີ່ຈຸຂອງບ້ານນັ້ນນະ ເຂົ້າໃນປ້ອງກັນວຽກງານໂຕນີ້ນີ້ເນາະ ຄືພວກເຮົາກໍຊິໄດ້ເລີ່ມໃສ່ການຈັດຕັ້ງປະຕິບັດຕາມທາງຂັ້ນເທິງເພິ່ນຊີ້ນຳຫັ້ນເນາະ. ພວກເຮົາໄດ້ປະຕິບັດຕົວຈິງກໍຕັ້ງແຕ່ວັນທີ 10 ເນາະ ຈົນຮອດປັດຈຸບັນນີ້ແຫຼະ ຈົນຮອດວັນທີ 22 ທີ່ວ່າມື້ທີ່ວ່າທີ່ກຽມຈັດງານປະຕິບັດເລືອກຕັ້ງຫັ້ນເນາະ ຕົວຈິງຫັ້ນ ແລ້ວພວກເຮົາກໍໄດ້ກະກຽມທັງກຳລັງ ແລ້ວກໍທັງທຸກພາກສ່ວນທີ່ວ່າໄດ້ເຂົ້າມາຮ່ວມຫັ້ນນະ ແລະ ໃຫ້ເຂົ້າມາໃຊ້ສິດໃຊ້ສຽງ ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດແຫຼະ ເຂົ້າມາຢູ່ເປັນກະບອກສຽງໃຫ້ປະຊາຊົນພວກເຮົາຫັ້ນແຫຼະ ຢູ່ໃນສະພາຫັ້ນເນາະ ອັນນີ້ເນາະ. ໃນໂອກາດອັນສະຫງ່າລາສີນີ້ ຂໍຮຽກຮ້ອງໃຫ້ອັນພໍ່ແມ່ປະຊາຊົນເຮົາທັງໝົດທົ່ວປະເທດເນາະ ອັນຈະຢູ່ທີ່ໃດ ພາກໃດ ສະຖານທີ່ໃດກໍຕາມ ຂໍໃຫ້ພາກັນມາໃຊ້ສິດໃຊ້ສຽງ ເພື່ອເລືອກເອົາຜູ້ແທນທີ່ຈະມາເປັນຕົວແທນໃຫ້ແກ່ປະຊາຊົນ ນຳຜູ້ທີ່ມີຄວາມຮູ້ຄວາມສາມາດ ເພື່ອນຳພາປະຊາຊົນເຮົາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ.